ສະບາຍດີທຸກຄົນ. ໃນວັນທີ 20 ພະຈິກ 2025 ທີ່ຜ່ານມາ, ສະມາຄົມພັດທະນາເດັກ ແລະ ໄວໜຸ່ມລາວ ຮ່ວມກັບກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງຫຼວງນ້ຳທາ ໄດ້ຈັດຕັ້ງປະຕິບັດຊຸດຝຶກອົບຮົມໃຫ້ກັບຄູອາຈານ ແລະ ພໍ່ແມ່ຜູ້ປົກຄອງ ກ່ຽວກັບການສຶກສາອົບຮົມເດັກແບບສ້າງສັນ, ການລາຍງານ ແລະ ການສົ່ງຕໍ່ກໍລະນີໃຊ້ຄວາມຮຸນແຮງຕໍ່ເດັກ ພາຍໃຕ້ໂຄງການສົ່ງເສີມການສຶກສາອົບຮົມເດັກແບບສ້າງສັນ ແລະ ການສ້າງຄວາມເຂັ້ມແຂງໃຫ້ກັບຕາໜ່າງປົກປ້ອງສິດ ແລະ ຜົນປະໂຫຍດຂອງເດັກ, ໂດຍມີກຸ່ມເປົ້າໝາຍແມ່ນຄູອາຈານຈຳນວນ 30 ທ່ານ ແລະ ພໍ່ແມ່ຜູ້ປົກຄອງເດັກຈຳນວນ 30 ທ່ານ ຈາກເມືອງສິງ ແຂວງຫຼວງນ້ຳທາ. ຈຸດປະສົງໃນຄັ້ງນີ້ແມ່ນເພື່ອເປັນການຊຸກຍູ້ໃຫ້ຄູອາຈານ ແລະ ພໍ່ແມ່ຜູ້ປົກຄອງຮັບຮູ້ ແລະ ເຂົ້າໃຈກ່ຽວກັບຄວາມຮູ້, ທັດສະນະຄະຕິ ແລະ ຄວາມໝັ້ນໃຈໃນການປ່ຽນແທນຈາກວິທີການໃຊ້ວິໄນແບບຮຸນແຮງ ຫັນມານຳໃຊ້ວິທີການສຶກສາອົບຮົມເດັກແບບສ້າງສັນ ໂດຍເນັ້ນການເອົາເດັກເປັນຈຸດໃຈກາງ. ນອກນັ້ນໄດ້ມີການລະບຸການທາລຸນ ຫຼື ການໃຊ້ຄວາມຮຸນແຮງທີ່ອາດຈະເກີດຂຶ້ນກັບເດັກ, ຮູ້ການປະຕິບັດຕາມຂະບວນການທີ່ຖືກຕ້ອງ ສຳລັບການລາຍງານກໍລະນີ ແລະ ສະໜັບສະໜູນຄວາມພະຍາຍາມຂອງຕາໜ່າງປົກປ້ອງສິດ ແລະ ຜົນປະໂຫຍດຂອງເດັກໃນຂັ້ນທ້ອງຖິ່ນ. ການຝຶກອົບຮົມໃນຄັ້ງນີ້ຈະເປັນອີກໜຶ່ງບາດກ້າວສຳຄັນໃນການສ້າງຂີດຄວາມສາມາດ ແລະ ຜັນຂະຫຍາຍຄວາມຮູ້ໃຫ້ແກ່ຄູອາຈານ, ພໍ່ແມ່ຜູ້ປົກຄອງ, ເນັ້ນໃສ່ວຽກງານ, ໂດຍສະເພາະແມ່ນການປົກປ້ອງສິດ ແລະ ຜົນປະໂຫຍດຂອງເດັກ, ເພື່ອໃຫ້ເດັກທຸກຄົນປາສະຈາກການຖືກທາລຸນ ແລະ ໃຊ້ຄວາມຮຸນແຮງທຸກກໍລະນີ. ເດັກທຸກຄົນຄວນໄດ້ຮັບການປົກປ້ອງສິດ ແລະ ຜົນປະໂຫຍດຢ່າງເທົ່າທຽມ. ຂອບໃຈທຸກຄົນສຳລັບການຕິດຕາມການອັບເດດຂ່າວສານຈາກພວກເຮົາ. ແລ້ວພົບກັນໃໝ່ສຳລັບວິດີໂອໜ້າເດີ້. ບາຍບາຍທຸກຄົນ.